ມື້ນີ້ດຽວນີ້ 5 ໂມງເຄິ່ງ ຮອດບ້ານຫ້ວຍ ຊິໄປປາກຊ່ອງຫານ້ຳ ຊິພະຍາຍາມກັບທາງລຽບ 6 ໂມງເຊົ້າ ມາຮອດຫຼັກ 35 ຫຼັກ 35 ຕອນເຊົ້າ ກະຮອດປາກຊ່ອງກໍຊິປະມານ 8 ໂມງແລ້ວ ຈາກນັ້ນ ລົມພັດ ລົມແຮງ ແດດແທ້ ມື້ນີ້ແຮງຊິແດດແຮງເພິ່ນ ທາງແບ່ງລະຫານນ້ຳ ທາງແບ່ງທາງຊຸມ ຍັງບໍ່ມີນ້ຳອອກຂາຍ ໂອ້ຍ ຕິດກັບ ຮອດທາງແວ່ບັນລະຫານນ້ຳ ຍັງບໍ່ມີ ຍົກເມືອ ມາຕັ້ງສອງສາມຫຼັກ ເສຍເວລາ ແວ່ຊື້ນ້ຳອ້ອຍ ທາງອອກປາກຊ່ອງ ນ້ຳອ້ອຍ ນ້ຳອ້ອຍ ຊື້ເທົ່າໃດຈັກນີ້ ຈັກລ້ານ ຊື້ເງິນບາດ ຊື້ໝື່ນກວ່າບາດ ໂອ້ ແພງ 9 ໂມງເຄິ່ງ ມາຮອດທາງແບ່ງທາດໂພນ ໄປເຮືອນຫີນ ທາງແບ່ງນັ້ນ ໄດ້ 15 ນາທີແລ້ວ ທາງແວ່ເຂົ້າທາດໂພນມາໄດ້ຫຼັກໜຶ່ງ ມີຕູບນ້ອຍ ຝົນຕົກ ເຫັນຝົນຕົກ ປາດໆ ໂອ້ຍ ບໍ່ໄດ້ເອົາເສື້ອກັນຝົນມາ ລຸກໄຂ້ໜ້ອຍເມື່ອຍ ໂອ້ຍ ທຳເຂົ້າມາເອົາໃສ່ ຍ່ອຍຢູ່ຕັບໆ ໂອ້ຍ ນີ້ເພິ່ນ ຈັ່ງໃດຈັ່ງຊິໄປ ໄປທາດໂພນ ອີກ 10 ຫຼັກ 12 ໂມງ 4 ມາຮອດທາດໂພນ. ໂອ້ ມັນຜິດຫຍັງນີ້ 12 ໂມງຍັງຄົນຫຼາຍຢູ່ ບໍ່ໄດ້ເຂົ້າຮອດດອກ ບໍ່ແວ່ແລ້ວ ໄປເລີຍ ທາດໂພນ ທາງນີ້ເຂົ້າໄປທາດໂພນ ທາງນີ້ເມືອເຮືອນຫີນ. ໄປເລີຍ 2 ໂມງເຄິ່ງ 35 ມາຮອດບ້ານດ່ານ ທາງແຍກໄປບ້ານເຮືອນຫີນ ໂຕນີ້ໄປແຍກໄປເບື້ອງຊ້າຍເປັນເຮືອນຫີນ ເອົາເມືອເບື້ອງຂວາເມືອສະຫວັນ 35 ຫຼັກ ປານນັ້ນກໍຮອດເສັ້ນດົງລຳດວນ 35 ຫຼັກ ຄືຈະຮອດດົງລຳດວນ ແຕ່ດົງລຳດວນເມືອເຮືອນເຮົາອີກປະມານ 8 ຫຼັກ ອີກ 42 ຫຼັກ 43 ຫຼັກ ນີ້ເຂົາງົວໄປເຮືອນຫີນ ເຮົາບໍ່ງົວທາງນີ້ ເຮົາງົວທາງນີ້ ເອີລະ ງົວທາງນີ້ ເຮືອນຫີນ ເມືອສະຫວັນນັ້ນ. ຄັບ ເອີຍ ຫາກໍໄດ້ 10 ຫຼັກແຕ່ນັ້ນມາ 9 ຫຼັກ 10 ຫຼັກນີ້ແຫຼະ ເອີ ແຕ່ແດດ ທັງແດດ ທັງລົມຕ້ານ ທັງເມື່ອຍຫິວເຂົ້າ ຄົບຊຸດ ນ້ຳເບິດສາມເທື່ອແລ້ວ ຊື້ນ້ຳອ້ອຍ ຫາຊື້ນ້ຳອ້ອຍກັນເບິດແຫຼະ ແປັບຊີກໍໄດ້ ມາຮອດສົມປອຍ ທັງແດດ ທັງເມື່ອຍ ສຸດຍອດ ໜັກ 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 ບໍ່ເຄີຍເຫັນໜັກຂະໜາດນັ້ນ ນ້ຳອ້ອຍເບິດສີ່ຖົງ ຍັງບໍ່ຮອດສະຫວັນ ບໍ່ເປັນຕາໄປເລີຍ ຝົນຕົກແດ່ ແດດແດ່ ລົມແດ່ ທາງນີ້ບໍ່ເປັນຕາມາເດີ ທາງສົມປອຍນີ້ ໂອ້ຍ ຂຸມຫຼາຍ ຂີ່ລົດເຕັມບໍ່ໄດ້ 3 ໂມງຮອດໄດ້ ວົງວຽນກະບອງໃຫຍ່ ຕະຫຼາດສາມັກຄີໄຊ 3 ໂມງ ອ້າ ແລ່ນບໍ່ໄດ້ເລີຍທາງ. ອັນນີ້ຕອນນີ້ເມືອເຮືອນອີກປະມານ 6-7 ຫຼັກ ໃສ່ຕົວນີ້ຕະຫຼາດຊ່າງໃສ່ເສັ້ນ A1 ໃຫ້ເຂົາຮອດວົງວຽນອາຊຽນ ຫຼືວ່າອະນຸສາວະລີທ່ານໄກສອນ 3 ໂມງ 10 ເຄິ່ງທາງແລ້ວເດ້. ທັງລົມທັງແດດ ທັງເມື່ອຍ ທັງເມື່ອຍ ໂພດໂພດ ທາງກໍຍາກ ແຕ່ທ່ານຜູ້ຊົມເຫັນພະລານຍັງງ່າຍກວ່າ. ວົງວຽນ ພໍດີ 3 ໂມງ 20 ຮອດເຮືອນ. ໂອ້ ມັນຈັກຫຼັກວະ? 41 ຄວາມໄວສະເລ່ຍ 20 ທາງແລ່ນບໍ່ໄດ້ເລີຍ 8 ຊົ່ວໂມງປາຍ 170 ຫຼັກ ເມື່ອຍ ເພື່ອນລະ.